ລົດໄຖຄູໂບຕ້າພີ່ນ້ອງ ຂອງໄທເດ້ນີ້ນະ ລົດໄຖເດີນຕາມ ZT100 ພີ່ນ້ອງ. ຈັກເກຍວະນີ້? ສີ່ເກຍ. ຖາມມື້ກ່ອນລາວວ່າ 82,000 ພີ່ນ້ອງນີ້ນະ. ບ່າວອອຍຢາກໄດ້ອັນນີ້. ມື້ນີ້ເຮົາມາປາກຊ່ອງພີ່ນ້ອງ ເຮົາພາເຈມາ ເຈມາ ມາຖອຍລົດໄຖໃໝ່. ເວົ້າຫຍອກພີ່ນ້ອງ ມາຊື້ຕີນລົດໄຖ 42,000 ຮະ 79,000 ລື່ນກັນ 3,000 79,000. ບ່າວອອຍຢາກໄດ້ອັນນີ້. ລົດໄຖນາເດີນຕາມ ຂອງໄທມັນໃຊ້ດີ ໃຊ້ແຮງເນາະ. ເຫັນຊ່ອງບ່າວດອນເດ້ອອຍ ລາວຊື້ມືສອງຂອງໄທມາ. ບໍ່ໄດ້ແຊັດຖາມລາວ ບ່າວດອນ ອ້າຍບ່າວສຸກນະພີ່ນ້ອງ ບໍ່ຮູ້ວ່າດີບໍ່ຂອງມືສອງເນາະ. ແຕ່ສາວລອຍຄິດວ່າມືສອງມັນກະດີເນາະ ດີສົມມືສອງເນາະ. ມັນກະຊິມີຕົວດີຕົວບໍ່ດີ. ຕີນລົດໄຖ ເທົ່າໃດກໍນີ້? ຕົວຂອງແທ້ນະ. ເຈົ້າເອົາທຳມະດາບໍ່ນະສາວ? ບໍ່ໄດ້ຫຼຸດບໍ່? 50 ບາດກໍບໍ່ຫຼຸດບໍ່? 50 ບາດກໍບໍ່ຫຼຸດ. ມັນມີທຳມະດາກັບຂອງແທ້. ກະເທີນໄດ້ເອົາ ຄືບອກຂອງແທ້ນະສາວ ລື່ນກັນ 200-300 ໜຶ່ງ. ເຈົ້າກັນມາເອົາໃສ່ກ່ອນ ເພາະວ່າເຈົ້າຈັ່ງບໍ່ໄດ້ຊື້ອັນດູຫັ້ນເດ້. ມັນກະລື່ນກັນບໍ່ຫຼາຍ. ລົງໄປກະໄດ້ຊື້ໃໝ່ຄືເກົ່າເນາະ ລົດໄຖນີ້. ໂອ້ ພີ່ນ້ອງ ເບົາບໍ່ອອຍລົດອັນນີ້ນະ. ເບິ່ງຫາງມັນເປັນຕາບໍ່ໜັກເນາະ. ເບົາຂອງເຂົາບໍ່ແຫຼະເດ້. ບໍ່ໜັກເລີຍ ສາມເກຍໄດ້ນີ້ ສີ່ເກຍ. ເບົາກວ່າ ເບົາກວ່າສາມເກຍ. ໂອ້ ເບົາກວ່າຫຼາຍ. ອາສາວປິ່ນມາດູ ບໍ່ໄດ້ເມື່ອຍປານໃດ. ນ້າສາວອອກລົດໄຖໃໝ່. ດຽວຊິໄປຊື້ຫົວອາຫານໝູເນາະ. ທາງນະພີ່ນ້ອງ ຝົນຕົກແຮງແລ້ວມັນກໍບໍ່ຄ່ອຍເປື້ອນປານໃດເນາະ. ເຂົາເຈົ້າຂາຍເຄື່ອງເຮືອນ ເຄື່ອງອາໄຫຼ່ການໄຟຟ້າ ເຄື່ອງໃຊ້ໃນຄົວເຮືອນແດ່ກໍມີຢູ່. ມາແວ່ຊື້ຫົວອາຫານພີ່ນ້ອງ. ຊິບໍ່ໄດ້ເອົາຕີນລົດລົງກ່ອນບໍ? ເຮົາມັນຊິໃສ່ໄດ້ເບິດບໍ? ສອງ ສີ່ ຫົວອາຫານເບິດພີ່ນ້ອງ ໄດ້ມາອີກລອບໃໝ່ເນາະ. ເບິດຮ້ານນະ ເບີ 3 ມີແຕ່ແປດສອບ. ໄຄແຕ່ຝົນບໍ່ຕົກເນາະ. ເອົາອອກມາເຮີ້ຍ ຜ້າຕັ້ງນະ. ເອົາ ມັນຕົກ ຈະເຮັດແນວໃດ ຈະຊິໄປເອົາອອກບໍ່? ຫົວອາຫານຊຸມແປດໂຕນະ ກໍໄດ້ 10 ສອບ. ຊື້ຫົວອາຫານໃຫ້ລູກພີ່ນ້ອງ ກິນເປືອງນະເດ້ ຈັກໜ້ອຍກໍເບິດໂຕລະສອບ ມື້ລະສອບ. ເຮີ້ຍ ບັດຮອດເດືອນທີ 4 ນະ ເຮົາເບິດມື້ໜຶ່ງຈັກສອບວະ? ອັນນີ້ຫົວອາຫານເບີ 3 ເລີຍແມ່ນນີ້ເນາະ. ແມ່ນບໍ່? ເບີ 3 ກັບເບີ 2 ມັນກິນກັບມື້ລະສອບ ແຕ່ວ່ານັ້ນ ໝູມັນໃຫຍ່ໄວເນາະ ມັນເປືອງ. ບໍ່ໄດ້ອັນນັ້ນເລີຍ ຄືຂ້ອຍຢູ່ຟາມມັນບໍ່ໄດ້ກິນອັນນັ້ນໃດ ມັນກິນແຕ່ເຂົາໃຫ້ຈຳກັດ ເລັ່ງຕາມ ເພາະວ່າ 4 ເດືອນມັນຕ້ອງເບິດເຈັດສອບ. ອໍ ຄັນຊັ້ນນະ ມັນກະນ້ຳໜັກມັນກະຢູ່ສ່ຳນັ້ນເດ້ 100 ກວ່າ ແບບກິນບຸບເຟພີ່ນ້ອງ. ຈຳກັດດອກ ຂ້ອຍກະໃຫ້ຈຳກັດນະ ແຕ່ວ່າໝູມັນໃຫຍ່ແລ້ວ ເຮົາບໍ່ໄດ້ຕ້ອງໃຫ້ຈຳກັດກັບຈັນ. ໂອ້ຍ ອັນນີ້ເຂົາໃຫ້ມັນຫິວໄດ໋ ອັນນີ້ນະ. ຫິວຄືກັນແຫຼະ ມື້ໜຶ່ງສາມເວລາຄືກັນ ເກືອ ສາມກໍເຂົາອັນນັ້ນ ເຂົາ ໃຫ້ເປັນອັນສອບເປັນອັນນັ້ນລະ. ເອີ ເຂົາໃຫ້ເພື່ອບໍ່ໃຫ້ມັນເບື່ອອາຫານແລ້ວ. ແມ່ນ. ຂ້ອຍຫາຊິມາໃຫ້ເລ້ງຊ່ວງຊິເບິດ ນ້ອຍກວ່າບາງທີບໍ່ໄດ້ໃຫ້ເຫຼືອ. ແຖວບ້ານບໍ່ມີຂາຍພີ່ນ້ອງ ອາຫານມາສເຕີ ເຮົາຕ້ອງໄດ້ມາຊື້ເອງ ໄດ້ແກ່ເອງເດ້ ໄດ້ຍົກໄດ້ຫາມກັບບ່າວອອຍ. ແຕ່ວ່າບ່າວໂອເລ່ມານຳ ມື້ນີ້ເພິ່ນຊິມາຫາ ຍໍສອບຫົວອາຫານຊ່ອຍສ່ຽວເພິ່ນພີ່ນ້ອງ. ແລ້ວກໍສະລອຍຍໍກັບບ່າວອອຍ ບໍ່ຢາກໄຫວແລ້ວຄູ່ມື້ ຍໍໜັກບໍ່ໄດ້. ຍໍນຳຊ່ອຍສອງສາມສອບ. ບໍ່. ຫົວອາຫານເບິດເນາະ ເອົາສ່ຳນີ້ມາກ່ອນ. ລອອີກຈັກສອງສາມມື້ແລ້ວວະ ບໍ່ອ້າຍ ປະມານສອງສາມມື້ພໍດີລະ ຂຶ້ນມາໃໝ່. 860,000 ອັນນີ້ 10 ບາດບໍ່? 10 ບາດ ໄດ້ອາຫານເລີຍກໍໄດ້ເດີ. ພໍດີ 5 ລ້ານເນາະ ຍັງອີກເຄິ່ງໜຶ່ງ ສະຫຼຸບແລ້ວເຮົາໄດ້ມື້ 18 ສອບ ພໍດີ 36 ສອບ. ມາຍ່າງຕະຫຼາດກັບນ້າສາວພີ່ນ້ອງ ໂອ້ຍ ມັນສອບແສງ. ວ່າຊິໄປຊື້ໝາກຫຸ່ງສຸກໃຫ້ອາລິດ. ຕະຫຼາດຍາມມື້ແລງ ພາໄປເບິ່ງຕະຫຼາດ ດຽວຊິພາໄປຣີວິວຕະຫຼາດວ່າອາຫານກິນຍາມມື້ແລງມັນຊິມີຫຍັງເນາະຊ່ວງນີ້ເນາະ. ດຽວພາໄປເບິ່ງພີ່ນ້ອງ. ແຕ່ເກົ່ານະ ມີເຫັດເນາະ ຄັນຊ່ວງເຫັດອອກ ຈັກວ່າຊ່ວງນີ້ປາລົງໂຕ ຍັງວ່າປາຫຼາຍເນາະ. ຈັ່ງວ່າປາປະຕິໂທນະ. ຊື້ມື້ລະເປັນໝື່ນ. ເທົ່າໃດ? ໂລເທົ່າໃດບາດ? ຊື້ມາຕົ້ມເຂົ້າໃຫ້ລູກເນາະ. 20,000 ກີບ ບໍ່ຮອດ 30 ບາດ. ໄປ ຫາຊື້ຂອງເນາະ. ປາພີ່ນ້ອງ ຊ່ວງນີ້. ໂອ້ໂຫ ຈັກເພິ່ນຊິພາກັນໄປຊື້ຫຍັງນະພີ່ນ້ອງ ເອົາຍ່າງນຳກົ້ນ. ຍາມນີ້ມີແຕ່ປາກັບກົບເນາະ. ເບິ່ງໃນສະອອນປາດຸກ ອັນນີ້ປາດຸກນາບໍ? ມີລາຄາເທົ່າໃດນີ້? ຂີດ 10,000 ກີບ. ຂີດ 10,000 ໂລລະແສນ. 60,000. 50 ໄປເລີຍ. ໃສ່ ປະມານ 100 ເກືອບ 150 ບາດນະພີ່ນ້ອງ ປາດຸກ. ຂາຍແນວໃດ? ແສນ ຫອຍເດືອນ 60,000. ຫອຍຫອມ ຫອຍເດືອນເທົ່າໃດເກາະ? ຫອຍເດືອນ 60. 60. ຫອຍຫອມ ມັນຊິຢູ່ນຳອັນພູບໍ? ຢູ່ນຳພູບໍ? ແມ່ນ. ແຖວເຊ ແຖວພູ. ສ່ວນຫຼາຍມີແຕ່ມາແຕ່ປາກເຊນະພີ່ນ້ອງເອີຍ ແຖວພູ. ຢູ່ອັນນັ້ນເດ້ ຢູ່ອັນນັ້ນຫຼາຍ ພູຕີນຕົກເດ້ ພູສະເຫຼົາຕີນຕົກ. ຊື້ໄປຫຼັກຊື້ຍັງມື້ແລງນະ ຄືເຂົາໄປເຍືອງໄປນະ ເຂົາໄປເອົາຫຼາຍເນາະ ເຂົາໄປເຍືອງ. ແລ້ວ ແຕ່ວ່າຫອຍຫອມມັນກິນໄດ້ເບິດ ອັນ ເບິດທັງຂີ້ມັນນະພີ່ນ້ອງ. ລອບກ່ອນນີ້ກໍບໍ່ສຸກຊື້ມາສູ່ກິນຢູ່ເນາະ ເກືອບໂລເນາະ ຕົວໜຶ່ງເລີຍ ໃຫຍ່ນີ້. ປາຫຼາຍພີ່ນ້ອງ ສ່ວນມີແຕ່ປາຄໍ່ ປາດຸກພີ່ນ້ອງ ຍາມນີ້ປາດຸກຫຼາຍເນາະ ປາລົງໂຕ່ງລົງຕ້ອນເຂົາເຈົ້າ. ທາງໃນນີ້ກໍຊິເປັນຕະຫຼາດພີ່ນ້ອງ ຂາຍພວກຂອງກິນວ່າຊັ້ນຊະ ອາຫານສົດຈັ່ງຊີ້ ໂຕະຜັກ ໂຊນນີ້ ໂຊນຫຼັງນະ ມັນຊິເປັນແບບອາຫານແບບບ້ານເຮົາ. ອອກເມືອແລ້ວຈ້າ ຊື້ຂອງຄົບເບິດແລ້ວເນາະ ກໍຊິໄດ້ມາໃໝ່ອີກ ອາຫານເບິດອີກສອງສາມມື້ພຸ້ນແຫຼະເນາະ ຈັ່ງຊິໄດ້ມາອີກ. ສອງຖ້ຽວສາມຖ້ຽວຈັ່ງໄດ້ເບິດ. ຂຸມໆ ພີ່ນ້ອງ ດີແຕ່ວ່າຝົນຕົກແຮງຊື່ໆເດ້ ມັນເລີຍບໍ່ເລະ. ຕອນມານະ ປາບືນໃນຫົນທາງ ພໍດີບ່າວອ້ອຍຈັບລົງໄປປ່ອຍຢູ່ນ້ຳ. ແຈ້ງ ຝົນຊິໄປຕົກອີກທີ ເພື່ອຄືເກົ່າ ຄືມື້ຄືນ ໂຄກເກົ່າບໍ່ຈັກເອງ ໂຄກເກົ່າເນາະ. ມື້ຄືນກໍຕົກຕອນຕີ 2 ຕີ 3 2 ໂມງ ມື້ນີ້ກໍ 2 ໂມງ ມັນໄປຕົກໂຄກເກົ່າແລ້ວ. ມີແຕ່ປາດຸກລົງກາງຄືນນະພີ່ນ້ອງ ແຕ່ວ່າເຂົາບ່າວອ້ອຍລົງມາມື້ຄືນນີ້ກໍໄດ້ກໍບໍ່ຫຼາຍເນາະ ບໍ່ທັນໄດ້ປັນ. ຈັກຄົນຈະລົງມາມື້ຄືນ? ໃຜແດ່? ມີເຮົາ ມີກະປ໋ອງໄຊ ເຈົ້າສີ ຊີມອນ ພັນໄຊ ແລ້ວກະເຈົ້າຊ້າງ ວັນ. ແລງນີ້ຈ້ະ ມີຄົນລົງຢູ່ບໍ່ແພງ? ແລງນີ້ຈັກ ບ້າວແຕ່ເກົ່າ ເຂົ້າປ່າຫຼາຍ ບໍ່ ມັນເຝົ້າແຕ່ມື້ແລກນະ ເພາະວ່າມື້ສອງປາມັນກໍເລີ່ມເບິດໄປເລື້ອຍໆເດ້. ຄັນແບບ ຄັນເຝົ້າກໍເຝົ້າແຕ່ຫົວແລງ ເພາະວ່າເດິກກໍເມືອລະ ເດິກມັນບໍ່ລົງ ມັນຊິໄປລົງອີກທີຜູ້ຊ່ວງທ່ຽງຄືນໄປ ຊ່ວງແຈ້ງມື້ໃໝ່. ເອີ ໄປຫາແຈ້ງ. ເອີ. ມັນກໍຢາກນອນບໍ່ຈັກເນາະ. ມັນກໍນອນຄືກັນເດ້ ເວລາມັນຊິລອງຫາກິນຊ່ວງຫົວແລງ. ບໍ່ເຫັນມາມື້ນັ້ນກໍຍັງວ່າຊ່ວງຢາກແຈ້ງເນາະ. ກໍເນາະ ມັນເປັນຊ່ວງຢາກແຈ້ງຕົວນັ້ນ. ເຈົ້າລົງຢູ່ນະກັບອັນ ມັນກໍຖ້າກັນ ແຕ່ຊ່ວງຢາກແຈ້ງ. ຄັນຜູ້ໃດແຊັດຫາບ່າວອ້ອຍພີ່ນ້ອງ ແຊັດມາເຟສສະລອຍກໍໄດ້ເດີ ຖ້າມີວຽກສຳຄັນຫັ້ນນະ. ໂທລະສັບເພິ່ນເຢັດສະໝໍເລະແລ້ວພີ່ນ້ອງ. ໂອ້ ຝົນຕົກລິນມື້ວານນີ້ ເພິ່ນກໍໄປຖ່າຍຄລິບຕາກຝົນ ເພິ່ນກໍຄິດວ່າໂທລະສັບເພິ່ນກັນນ້ຳໄດ້ບໍ່ ຫຼືຈັ່ງໃດພີ່ນ້ອງ. ເຢັດສະໝໍເລະ ກັນນ້ຳໄດ້ແລ້ວກໍຖ່າຍປົກກະຕິກໍບໍ່ເປັນຫຍັງ ມາແລ້ວ ຄືວ່າແຕ່ເກົ່າກໍຖ່າຍຢູ່ເນາະ. ມັນເຖິງ ກໍເລີຍໂທ ຖ່າຍໜ່ວຍດຽວພີ່ນ້ອງ ຖ່າຍຄລິບ ມີແຕ່ເຄື່ອງຂອງສາວລອຍບາດນີ້ ບຸກເປັນບຸກນະໜ່ວຍນີ້ນະ ມື້ໜຶ່ງ ແລ້ວກໍຍັງວ່າສອງໜ່ວຍປ່ຽນກັນຖ່າຍຈັ່ງຊີ້ ມັນກໍໄດ້ພັກຜ່ອນແດ່ເນາະ. ແລະ ໄອໂຟນນະ ທີ່ຈໍມັນເສຍໄວກໍຄືເຮົາ ເວລາໂຫຼດຄລິບແລ້ວເຮົາດັບເຄື່ອງບໍ່ໄດ້ນະພີ່ນ້ອງ ມັນຕ້ອງໄດ້ເປີດເພງ ແລ້ວກໍໜ້າຈໍນະຮຸ່ງຕະຫຼອດເວລາ. ມັນຮ້ອນ ແລະ ເຮັດໃຫ້ມັນລວນ ແບບວ່າໜ້າຈໍມັນເຫຼືອງໄວ ພາບມັນບໍ່ຄ່ອຍແຈ້ງປານໃດ. ຊຳຊຸງ ເວລາເຮົາໂຫຼດຄລິບນະ ເຮົາຕ້ອງດັບໜ້າຈໍໄວ້ກໍໄດ້ ມັນມີຂໍ້ເສຍແບບນີ້ແຫຼະ. ນັ້ນແຫຼະ ໂທລະສັບ. ໄປເມືອກ່ອນເດີພີ່ນ້ອງເນາະ ດຽວເມືອຊິຖ່າຍອາລິດໃຫ້ເບິ່ງ. ຫຼາຍຄົນກໍວ່າບໍ່ເຫັນຫຼາຍມື້ແລ້ວ ແມ່ນພີ່ນ້ອງ ຂ້ອຍກໍບໍ່ຄ່ອຍໄດ້ຢູ່ນຳລູກສອງມື້ແລ້ວ ເຝົ້າໂຕ່ງ.